ງໄດ້ ເງິນທີ່ຕິດໜີ້ ປານໃດຊິເອົາມາໃຫ້? ໂອ້ ນ້ອງຂໍເວລາກ່ອນໄດ້ບໍ່ອ້າຍ? ນ້ອງຍັງບໍ່ທັນມີນະ. ໂດຍ ຖ້ານ້ອງຊິຊອກຢືມມາໃຫ້ເດີ ນ້ອງຂໍເວລາເດີ. ໃຫ້ເວລາ 2 ມື້ເດີ. ໃຫ້ ໂດຍ ໂດຍ. ໂອ້ຍ ຊິເອົາເງິນມາແຕ່ໃສຮອດ 10 ລ້ານ ມັນຊິມາຄາກັນແທ້ບາດນີ້ນະ. ຊິຊອກຢືມເງິນມາແຕ່ໃສນີ້? ໂທຫາອ້າຍເບິ່ງກ່ອນ. ໂດຍ ໂດຍ ໂດຍ. ໂອ້ ອ້າຍຢູ່ອອບຟິດຫວາ? ດຽວນ້ອງຊິເຂົ້າໄປຫາຢູ່ອອບຟິດເດີ. ມາແລ້ວ. ຈັ່ງໃດ? ລັກສະນາ ອ້າຍຊ່ວຍ. ຊ່ວຍ ກິນເຂົ້າກິນນ້ຳມາແລ້ວວະນີ້ຮະ? ກິນແລ້ວ. ແລ້ວມີບັນຫາຫຍັງ ຫາອ້າຍຮອດທີ່? ນ້ອງວ່າຊິມາຂໍຢືມເງິນອ້າຍຈັກ 10 ລ້ານ 20 ລ້ານນະ. 10 ລ້ານ 20 ລ້ານ? ແມ່ນລະ. ອ້າຍຊິມີໃຫ້ບໍ່ຊັ້ນນີ້? ຂະໜາດອ້າຍເອງຍັງບໍ່ມີປານນີ້ ຈະໄປເຮັດຫຍັງຄືວ່າ 10 20 ລ້ານພຸ້ນ? ນ້ອງຕິດໜີ້ເຂົານະ. ຊ່ວງນີ້ເສດຖະກິດນ້ອງຄືເຮັດຄືລົ້ມລະລາຍ. ໄປຕິດໜີ້ຫຍັງ? ໄປເຮັດຫຍັງຄືຕິດໜີ້? ຊິເອົາເງິນໄປເຮັດຫຍັງ? ນ້ອງຊິເອົາໄປໃຊ້ໜີ້ເຂົາ. ໄປຕິດໜີ້ເລື່ອງຫຍັງນະ? ນ້ອງຕິດການພະນັນ. ອ້າຍບອກແລ້ວວ່າໃຫ້ໄປຫຼິ້ນ ໄປຫຼິ້ນ ບໍ່ໃຫ້ໄປພົວພັນ ເປັນຫຍັງຄືວ່າໄປຢູ່? ຕັ້ງ 10 20 ລ້ານພຸ້ນ ຕິດເທົ່າໃດຊັ້ນນະ? ນ້ອງຕິດໜີ້ເຂົາ 10 ລ້ານແຫຼະ. 10 ລ້ານ? ໂດຍ. ຢາກໄດ້ 20 ລ້ານ? ໂດຍ. ເອົາໄປເດ້ຕັ້ງ 20 ລ້ານ. ແຕ່ບ່ວງ 10 ລ້ານນັ້ນນ້ອງວ່າຊິເອົາໄປລົງທຶນ ໄປສູ່ທຸລະກິດສ່ວນຕົວ. ລົງທຶນທຸລະກິດສ່ວນໂຕ ໜ້າຄືມຶງຫັ້ນ ຈັກໜ້ອຍກໍໄປຫຼິ້ນເກມຄືເກົ່າ ໄປການພະນັນຄືເກົ່າ. ຊຸດນີ້ອ້າຍຊິບໍ່ໃຫ້ໂຕ ອ້າຍໃຫ້ຫຼາຍເທື່ອລະ ເຮັດຫຍັງຄືເກົ່າ ຍັງເອົາໄປຫຼິ້ນໄປກິນຟຸມເຟືອຍຢູ່. ຮູ້ຕິຜູ້ຫານີ້ ກ່ອນຊິໄດ້ມາຫາ ດີສ່ຳໃດແຫຼະ ຊິແບ່ງໃຫ້ໂຕເອົາໄປກິນໄປໃຊ້ ຍັງບໍ່ພໍ ໄປຫຼິ້ນການພະນັນອີກ. ອີກຢ່າງ ເລື່ອງນີ້ມັນເປັນໂຕເປັນຄົນເຮັດເອງ ເປັນຜູ້ອັນນັ້ນເອງ ຕ້ອງແກ້ໄຂເອງ. ອ້າຍຊິບໍ່ໃຫ້ ຊິຊອກຢືມທາງໃດກໍຢືມ ອ້າຍບໍ່ໃຫ້ແນ່ນອນຊຸດນີ້. ບໍ່ໃຫ້ຢືມກໍບໍ່ໃຫ້ຢືມ. ຕໍ່ໄປນີ້ຄວາມສຳພັນກູກັບມຶງຈົບກັນ ບໍ່ຕ້ອງມາເອີ້ນກູເປັນນ້ອງ ບໍ່ຕ້ອງມາເອີ້ນກູເປັນນ້ອງ. ເອົາເງິນມາແຕ່ໃສເນາະ ໃຊ້ໜີ້ເຂົານີ້ເນາະ. ລອງໂທຫາສ່ຽວກ່ອນນະ. ຮັລໂຫຼ ສ່ຽວ ອັນນີ້ ໂອ້ ມຶງຢູ່ເຮືອນບໍ່ສ່ຽວ? ໂອ້ ດຽວກູຊິເຂົ້າໄປຫາມຶງເດີ. ໂອ້ ໂອເຄ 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 ກູຊິເຂົ້າໄປຫາມຶງ. ອໍ ສະບາຍດີແດງ. ສະບາຍດີສ່ຽວ. ໂອ້ ສະບາຍດີ ສະບາຍດີ. ນັ່ງກູ ນັ່ງນີ້ກໍໄດ້ ນັ່ງກູນີ້ກໍໄດ້ ບໍ່ເປັນຫຍັງ ນັ່ງໂລດ ນັ່ງໂລດ. ຈັ່ງໃດມຶງຫາຍໜ້າຫາຍຕາ ກູກໍບໍ່ເຫັນມຶງດົນ. ໂອ້ ສ່ຽວ ເຫັນມຶງໂທຫາກູມື້ນີ້ ມີຫຍັງບໍ່ໃຫ້ກູຊ່ວຍ? ກູຢາກໃຫ້ມຶງຊ່ວຍກູສ່ຽວ. ວ່າ ກູວ່າກູຮ້ອນເລື່ອງເງິນນະສ່ຽວ. ໂອ້ ມຶງພໍຊິໃຫ້ກູຢືມໄດ້ບໍ່ ຈັກ 10 ລ້ານ 20 ລ້ານເດ້ນະ? ໂອ້ ເອົາ ດຽວກູຊິເບິ່ງເງິນກ່ອນເດີ ຖ້າກູດຽວເດີ. ເບິ່ງໃຫ້ກູເດີ. ອັນນີ້ກໍຖືວ່າ ເປັນເງິນກ້ອນສຸດທ້າຍຂອງກູ ທີ່ກູເກັບມາແຕ່ນ້ອຍພຸ້ນລະ ເງິນທີ່ກູຫາເຮັດວຽກ ຈຳນວນເງິນແມ່ນ 20 ລ້ານ ດຽວນີ້ ກູຊິໃຫ້ມຶງ ເພາະມຶງກະເດືອດຮ້ອນແດ່ ກະສຸດແລ້ວແຕ່ມຶງຈະໄປເຮັດ ເງິນຈຳນວນ 20 ລ້ານນີ້ ໃຫ້ມຶງໄປຕັ້ງໂຕ ເຮັດທຸລະກິດຂອງມຶງໃຫ້ປະສົບຜົນສຳເລັດ. ກູກະມີແຕ່ສ່ຳນັ້ນໃຫ້ມຶງແດ່ສ່ຽວ 20 ລ້ານເງິນ. ຂອບໃຈຫຼາຍເດີສ່ຽວເດີ ແມ່ນບໍ່ມີມຶງນະ ກູຄົງຊິບໍ່ຮູ້ວ່າຊິເພິ່ງພາອາໄສຜູ້ໃດ. ຂອບໃຈມຶງຫຼາຍສ່ຽວ. ເອີ ບໍ່ເປັນເດີ ບໍ່ເປັນເດີ. ສ່ຽວ ລະກູມີມື້ໃດລະກູຊິເອົາມາໃຊ້ມຶງເດີສ່ຽວເດີ. ເອີ ບໍ່ເປັນເດີ ມຶງມີມຶງຈຶ່ງເອົາມາໃຊ້ກູກະໄດ້. ກູຊິເອົາເງິນກ້ອນນີ້ໄປລົງທຶນ ກູມີມື້ໃດຊິມາໃຊ້ມຶງ. ບໍ່ເປັນເດີສ່ຽວ. ຊັ້ນລະກູກັບກ່ອນເດີສ່ຽວເດີ. ໂອເຄ ໂອເຄ ຈ້າ ໂຊກດີເດີ. ເອີ ຂອບໃຈ ຂອບໃຈສ່ຽວ. ເຮັດທຸລະກິດໃຫ້ສຳເລັດ. ກູກັບກ່ອນສ່ຽວ ຂອບໃຈ. ໂອເຄ ໂອເຄ ຂອບໃຈ. ໂອ້ຍ ໃຜໂທມາເນາະມື້ນີ້ເນາະ. ໂອ້ ໃໝ່ລະບໍ່ນີ້ໂທມານີ້. ຮາໂຫຼ ສະບາຍດີສ່ຽວ ເປັນຈັ່ງໃດ? ໂອ້ ມຶງເຂົ້າມາຫາກູຫວາ? ເອີ ເຂົ້າມາ ພໍດີກູຢູ່ເຮືອນ ບໍ່ໄດ້ໄປວຽກ. ເຂົ້າມາຫາກູແດ່ ກູຢູ່ເຮືອນຖ້າ. ໂອເຄ ໂອເຄ ໂອເຄ. ໂອ້ ຈັ່ງໃດສ່ຽວ ສະບາຍດີ. ເອີ ສະບາຍດີຈ້າ ສະບາຍດີ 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 ສະບາຍດີ. ນັ່ງ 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 ນັ່ງ. ບໍ່ໄດ້ເຫັນໜ້າເຫັນຕາມຶງດົນເນາະ. ໂອ້ ຕັ້ງມາ 2-3 ປີກໍບໍ່ໄດ້ເຫັນໜ້າມຶງ ມຶງໄປທາງໃດ? ໂອ້ຍ ດຽວນີ້ກູໄປເຮັດທຸລະກິດຢູ່ຫັ້ນນະສ່ຽວ ໂອເຄຢູ່ໄດ໋ທຸລະກິດນະ. ໂອ້ ເອີ ທຸລະກິດຂອງມຶງຫັ້ນຄືຊິໄປໄດ້ດີຢູ່ ກູກະເຫັນເຂົາເອົາລົງເຟສບຸກເຟສຫຍັງນະ ເຫັນຂ່າວໆທຸລະກິດຂອງມຶງ ກະຍິນດີນຳມຶງແຫຼະເນີ ສ່ຽວເນີ ທີ່ທຸລະກິດມຶງໄປໄດ້ດີ ຍິນດີນຳ ກະຂໍໃຫ້ທຸລະກິດຂອງມຶງຈະເລີນ ຈະເລີນອີກຕໍ່ໄປໂລດເນີ ສ່ຽວເນີ. ໂອ້ ສ່ຽວ ມື້ນີ້ກູວ່າເອົາມານັ້ນສ່ຽວ ເງິນທີ່ກູ ກ່ອນທີ່ກູຢືມມຶງໄປຫຼາຍປີທີ່ແລ້ວນະ. ໂອ້ ຕອນນີ້ກູມີແລ້ວ ກູຢາກມາໃຊ້ໜີ້ມຶງ. ໂອ້ ເດີ. ກ່ອນທີ່ກູຢືມມຶງໄປ. ໂອ້ 20 ລ້ານສ່ຽວ. ກະຂອບໃຈເນີ ສ່ຽວເນີ ກູກະຍິນດີນຳມຶງທີ່ວ່າທຸລະກິດຂອງມຶງໄປໄດ້ດີນະ. ກູຂອບໃຈມຶງສ່ຽວ ບໍ່ມີເງິນມຶງກ່ອນເດີ ກູຢືມນະ ກູກະບໍ່ຮອດມື້ນີ້. ຄວາມຈິງແລ້ວ ມຶງບໍ່ຕ້ອງຂອບໃຈກູດອກສ່ຽວ. ເພາະວ່າຫຍັງ? ເພາະວ່າເງິນຈຳນວນ 20 ລ້ານນີ້ ແມ່ນເງິນອ້າຍມຶງເອົາມາໃຫ້ກູ ໃຫ້ມຶງ. ຮາໂຫຼ ສະບາຍດີ. ຮາໂຫຼ ໃຊ່ຫວາ? ໂດຍ ແມ່ນລະ. ເອີ ໂຕເຂົ້າມາຫາອ້າຍດູຢູ່ອອບຟິດນີ້ ອ້າຍມີວຽກຊິລົມນຳ. ໃຫ້ນ້ອງເຂົ້າໄປຫາອ້າຍຢູ່ອັນອອບຟິດຫວາ? ໂອເຄ. ເຊີນນັ່ງ. ໂອ້ຍ ເປັນໃຜ? ອ້າຍຊິວ່າຊິມີວຽກລົມນຳ. ວຽກຫຍັງ? ຄືເມື່ອກີ້ນີ້ ນ້ອງຊາຍຂອງອ້າຍມັນຂໍຢືມເງິນ ແຕ່ອ້າຍເພິ່ນບໍ່ໃຫ້ລາ ເພິ່ນຄືຊິບໍ່ມີໝູ່ແລ້ວແຫຼະ ຊິອາໄສ ຄືຊິແມ່ນຊິໄດ້ໂທຫານ້ອງຫັ້ນແຫຼະ. ໂດຍ ໂດຍ. ແຕ່ວ່າອ້າຍບໍ່ໃຫ້ໂດຍຕົວເອງ ກໍຄືມັນຈະເອົາແຕ່ໃຈ ມັນຢາກໃຫ້ ເລີຍອ້າຍຢາກເອົາຈຳນວນເງິນນີ້ໃຫ້ນ້ອງ ໃຫ້ນ້ອງຝາກໄປໃຫ້ລາວ ແລ້ວບໍ່ຕ້ອງບອກເດີວ່າອ້າຍເປັນຄົນໃຫ້. ໂດຍ. ເພິ່ນກໍຄືຊິບໍ່ມີຄົນອາໄສແລ້ວ ຄືຊິໄດ້ໂທຫານ້ອງຫັ້ນແຫຼະ. ໂດຍ. ເງິນຢູ່ໃນນີ້ 20 ລ້ານກີບ. ໂດຍ ມີແຕ່ວ່າ ຖ້າວ່າມາເຮັດໄປຫານ້ອງ ນ້ອງກໍຊິມອບເງິນຈຳນວນເງິນນີ້ໃຫ້ ແຕ່ວ່ານ້ອງກໍຊິບໍ່ບອກດອກວ່າເປັນເງິນອ້າຍນະ ໃຫ້ມັນໄປເຮັດທຸລະກິດມັນເອງ ຈັ່ງໃດກໍແລ້ວແຕ່ມັນ ນ້ອງກໍຊິບໍ່ບອກມັນດອກ. ກໍມີເທົ່ານັ້ນ. ຄັນຊັ້ນນ້ອງກໍຊິໄດ້ກັບແລ້ວເດີ. ໂດຍ ໂດຍ ຂອບໃຈຫຼາຍໆ. ຂອບໃຈ. ຂອບໃຈ. ມັນບອກກູວ່າ ມຶງຫັ້ນໄປຫາ ຢາກຢືມເງິນ ແຕ່ວ່າອ້າຍມຶງຫັ້ນບໍ່ມີໃຫ້. ທີ່ຈິງຫັ້ນມັນກໍຍັງໃຫ້ຢູ່ ແຕ່ວ່າ ຢາກໃຫ້ມຶງຄິດໄດ້ວ່າຄ່າຂອງເງິນມັນມີຄ່າສະເໝີ. ບໍ່ຢາກໃຫ້ມຶງຫັ້ນເອົາໄປຫຼິ້ນເກມ ຫຼິ້ນການພະນັນ ແລ້ວມັນເລີຍຝາກເງິນນີ້ໃຫ້ກູ ເພາະວ່າໝູ່ຄົນດຽວທີ່ມຶງມີກໍມີແຕ່ກູ. ມັນຄິດວ່າມຶງຕ້ອງມາຫາກູ ມັນເລີຍມອບເງິນຈຳນວນ 20 ລ້ານນີ້ນະ ໄວ້ໃຫ້ກັບກູ. ມີແຕ່ກູຝາກມຶງຫັ້ນນະ ໄປຫາອ້າຍມຶງ ເພາະວ່າຕອນນີ້ອ້າຍມຶງກຳລັງປະສົບບັນຫາໜັກ. ໂອ້ ລາຍຈ່າຍຄືວ່າຫຼາຍ. ກູຝາກໃຫ້ມຶງໄປຢ້ຽມອ້າຍມຶງແດ່ເດີ ລົມອ້າຍມຶງແດ່ ເພາະວ່າລາວມີບັນຫາໜັກເລື່ອງການເງິນເດີ. ກູຝາກມຶງໄປເບິ່ງແດ່ ມີແຕ່ເທົ່ານັ້ນລະ. ລະເງິນຈຳນວນ 20 ລ້ານນີ້ ກູຊິໃຫ້ມຶງໄປສົ່ງອ້າຍມຶງຄືນເດີ ເຈົ້າເດີ. ມຶງໄປຫາ ບໍ່ໃຫ້ຢືມກໍບໍ່ໃຫ້ຢືມ. ຕໍ່ໄປນີ້ຄວາມສຳພັນຂອງກູກັບມຶງຈົບກັນ ບໍ່ຕ້ອງມາເອີ້ນກູເປັນ